ມາແຕ່ອາບນ້ຳບໍ່ນີ້? ໂຫ ໜາວໆນີ້ກໍອາບໄດ້ເນາະ. ມາແຕ່ດຳນາ ໜາວແຮງເນາະແມ່ເຖົ້າເນາະ. ເຮືອນຫຼັງນີ້ກໍຍັງບໍ່ໄດ້ໄຟຟ້ານີ້ ໃຊ້ແຜ່ນສາກໂຊລາເຊວ. ນີ້ຄຸນປະໂຫຍດໃນການໄດ້ນ້ຳລິນພີ່ນ້ອງເນາະ ຈະມາຊັກເຄື່ອງຊັກຂອງ ອາບນ້ຳອາບໃນ. ເຮືອນເຂົາເຈົ້າຢູ່ແຕ່ເທິງພູພຸ້ນ ພາລົງເອົານ້ຳຢູ່ລຸ່ມພຸ້ນບໍ່ນີ້? ສະບາຍດີ FC ທຸກຄົນ ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານຊົນນະບົດ ໃກ້ຊາຍແດນລາວຫວຽດ ອາກາດໜາວເຢັນເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດ. ເດີ ບໍ່ເຫັນຕາເວັນໝົດມື້ພີ່ນ້ອງມື້ນີ້ ໃນບັນຍາກາດຊົນນະບົດເນາະ ທີ່ຫ່າງໄກຈາກຕົວເມືອງ. ໝູ່ບ້ານນີ້ກະໄຟຟ້າຫາກະມາຮອດມາເຖິງເນາະ ບາງເຮືອນບາງຊານກໍຍັງບໍ່ທັນໄດ້ ໄດ້ ທ່ານຜູ້ຊົມເອີຍ ໄດ້ແຕ່ບາງຫຼັງຄາເຮືອນເນາະ. ຫົນທາງນີ້ໄປມາສະດວກສະບາຍໃນລະດູແລ້ງເນາະ. ໝູ່ບ້ານນີ້ແຍກມາຈາກອັນໝູ່ບ້ານຕະຫຼວະເນາະ ໝູ່ບ້ານຕະຫຼວະໄດ໋ທ່ານຜູ້ຊົມເນາະ. ເມືອງເຊໂປນ ຈຸດສຸມຈຽງຕູບ ເຂດຈຸດສຸມຈຽງຕູບ ເຂດນີ້ເນາະ. ທິດຕາເວັນອອກນີ້ຈະຕິດພຸ້ນແຫຼະ ຂຶ້ນທາງບ້ານສະຫຼຸສະເລຍເນາະ. ທິດຕາເວັນຕົກຕິດກັບພູເຂົາເລີຍທ່ານຜູ້ຊົມ ພຸ້ນເນາະ. ໄດ້ພີ່ນ້ອງເອີຍ ທິດເໜືອຈະໄປທາງບ້ານໄມ້ສົບລູເນາະ ບ້ານໄມ້ສົບລູໄດ໋. ທິດໃຕ້ນີ້ພຸ້ນແຫຼະ ໄປທາງບ້ານກອກ ຄົນລະພາກເສນະ ບ້ານກອກເນາະພີ່ນ້ອງ. ໝູ່ບ້ານນີ້ກໍຕັ້ງຢູ່ໃນເນີນເຂົາເນາະ ເນີນພູເຂົາ ຄືເຫັນນະ ເປັນບ້ານ ຂຸມນີ້ນີ້ເປັນບ້ານ 10 ປາຍຫຼັງຄາເຮືອນນະທ່ານຜູ້ຊົມ ທີ່ທາງໜ້າເຮົາເຫັນນີ້ເນາະ. ຝູງສັດກໍຈະເປັນຈຳພວກຝູງງົວ ຝູງແບ້ເນາະ. ເຂດນີ້ເຂົາລ້ຽງແບ້ລ້ຽງງົວໄດ໋ ລ້ຽງສັດ. ທ່ານຜູ້ຊົມ ຄວາຍນີ້ບໍ່ຄ່ອຍເຫັນເນາະ. ເປັນເຮືອນທີ່ຫຼັງໝູ່ບ້ານເລັກໆນ້ອຍໆເນາະ. ໃນຍາມຄ່ຳໆ ບັນຍາກາດໜາວເຢັນ ບໍ່ເຫັນຕາເວັນເໝິດມື້ມື້ນີ້ ພີ່ນ້ອງເອີຍ ໜາວຂະໜາດມາເລີຍ. ເວົ້າກໍຈົນປະພ້າວເນາະ ອາກາດໜາວເຢັນທ່ານຜູ້ຊົມ. ເນຍ ທາງນັ້ນໄດ້ຍິນສຽງລົດຟອດເນາະ ເຂົາເຈົ້າກຳລັງປົວແປງ ຊິເຮັດເຮືອນເຮັດຊານ ເຂົາເຈົ້າຫຸ້ມເບິ່ງຢູ່ນະ. ງົວເຂົາເຈົ້າກໍໜາວໆ ພີ່ນ້ອງເອີຍ ສັງເກດເບິ່ງນີ້ເນາະ ນະ ຄົນບໍ່ຄ່ອຍໄດ້ອັນນັ້ນເນາະ. ເຂົາເຮັດນາແຊງໄດ໋ໝູ່ບ້ານນີ້ພີ່ນ້ອງ ເຮັດນາແຊງນຳເນາະ. ເປັນນາຄັນໄດນະ ແຄມຜາເນາະ ບັນຍາກາດດີໆ ພີ່ນ້ອງ. ງົວເຂົາເຈົ້າຄວາມມັນໜາວ ເຮັດກະຍຸກກະຍອດຢູ່ພີ່ນ້ອງ ນະ ມັນໜາວເນາະ. ຍາມ 4-5 ໂມງແລງນີ້ ເຂົາເຈົ້າໄລ່ມາແລ້ວ ມັນໜາວ. ບ້ານສວນ ສະບາຍດີ. ໂອ້ ອາກາດໜາວເນາະ. ໜາວ. ຂຶ້ນແຕ່ດຳນາເວັນແລ້ວ ຊະນີ້ 4 ໂມງປາຍກວ່າຂຶ້ນແລ້ວເນາະ ມັນໜາວ. ໂອ້ ເຕີ ຈົນສັ່ນຢອກໆ ຂ້ອຍນີ້ກໍໄດ້ ລົງໄປຕຶກປາບໍ່ໄດ້ ແຕ່ຂ້ອຍລົງໄປ ໂອ້ຍ ແຕ່ປາປະມານ 10 ໂຕ ຊ່ຳນິ້ວຊີ້ນີ້ແຫຼະ ຊ່ຳນີ້. ເປັນຫຍັງ? ຍາມເລີມັນຕຶກປາໄດ້ນີ້ ຢູ່ເຊເຮົານີ້. ຢູ່ເຊນີ້? ແມ່ນ ແຕ່ຂ້ອຍລົງໄປໄດ້ຊ່ຳນີ້ແຫຼະ. ປະມານຊ່ຳນີ້ ຊ່ຳນີ້. ແຫ່ທີ່ຈັ່ງໄດ້ກິນ. ໂອ້ ຄັກ ຊ່ຳບໍ່ໄດ້ ເນາະ ຄັກບໍ່? ເອົາ ເທົ່ານີ້ແຫຼະ. ກໍເລີ ກໍເລີ ໃຫ້ລາວລົດຊ່ວຍ ໃຫ້ 2 ແສນ. ລົດທຳມະດາ ລົດນີ້ ເຮົາເຫັນຕັ້ງເຮືອນແດ່ ຕັ້ງເຮືອນນີ້. ຈະຕັ້ງເຮືອນຢູ່ຫັ້ນ. ຕັ້ງເຮືອນ ມັນລົດໝົດນີ້. ເວົ້ານຳລາວຮຽບຮ້ອຍແລ້ວ. ຍັງທັນເວົ້ານີ້ ໃຫ້ເວົ້ານີ້ນະ ໃຫ້ໄປເວົ້າເດີ. ຖູໜ້ອຍດຽວໜຶ່ງ. ຮະ ນະ ອັນໄປຂາຍເດີ. ມາແຕ່ເຊີເລີເຈົ້ານະ ມາແຕ່ໃສບາງໃດ? ມາແຕ່ເຮັດ ຂຶ້ນມາແຕ່ນາແຊງ. ໜາວເນາະ ຂຶ້ນແຕ່ເວັນເນາະ ບໍ່ໄດ້ເວັນແລ້ວນີ້ ຄ່ຳແລ້ວ 5 ໂມງປາຍເນາະ. ໂອ້ຍ ອາກາດໜາວອີ່ຫຼີບ້ານເຈົ້ານີ້ເນາະ ລຶກ. ຂ້ອຍຈະສັ່ນຢອກໆນີ້ ຂ້ອຍຜູ້ເວົ້ານີ້. ເຮືອນເຂົາເຈົ້າຕັ້ງຢູ່ໃນໂນນພູເຂົາເລີຍທ່ານຜູ້ຊົມເນາະ. ນີ້ເປັນບັນຍາກາດທີ່ໜາວເຢັນ. ເຮືອນເຂົາເຈົ້ານີ້ເປັນແບບເລັກໆນ້ອຍໆໃດ໋ ພີ່ນ້ອງເອີຍ. ຖ້າໄດ້ມາເຫັນ ໄດ້ມາສຳຜັດເນາະນີ້ ໂງ່ນຫີນອີ່ສັງຕ່າງໆ ມັນກໍຍັງຢູ່ໃນກະໂຕບໝູ່ບ້ານກໍຍັງມີແຫຼະພີ່ນ້ອງນະ. ໝານ້ອຍມັນໜາວໆເນາະ. ສິ່ງທີ່ທຳມະຊາດສ້າງໄວ້ນັ້ນກໍຄືພູເຂົາພີ່ນ້ອງ ອ້ອມຮອບໄປໝົດໂດຍພູເຂົາເດ້ ໝູ່ບ້ານນີ້ເດ້. ນີ້ອ້ອມຮອບໄປໝົດ ພູເຂົາອ້ອມໝົດເລີຍພີ່ນ້ອງເນາະ. ມາທ່ຽວມາຊົມໄດ້ສະດວກສະບາຍໃນລະດູແລ້ງນີ້ເນາະ. ອັນນີ້ກໍຈະເປັນຮ້ານຄ້າເລັກໆນ້ອຍໆເດ້ນີ້ ຄືຊິແມ່ນເຈົ້າຂອງເຂົາເຈົ້າບໍ່ຢູ່ນະເນາະ. ໃນບັນຍາກາດທີ່ງຽບສະຫງົບດີເນາະ ບໍ່ມີແນວລົບກວນພີ່ນ້ອງ ບໍ່ໄດ້ແຂ່ງໃຜ ຢູ່ແບບສະບາຍໃຈ. 10 ປາຍຫຼັງຄາເນາະ ໝູ່ບ້ານນີ້. ຊ່ວງນີ້ເຂົາເຈົ້າຢູ່ເຮີດໝົດແລ້ວພີ່ນ້ອງ ມັນໜາວເນາະ. ຂຶ້ນມາແຕ່ດຳໄຮ່ດຳນານີ້ ດຳນາແຊງ ເຂົາເຈົ້າເຮັດນາແຊງນີ້ສະດວກສະບາຍໄປກັບນ້ຳລິນເນາະ ໝູ່ບ້ານນີ້ເນາະ. ຜູ້ຢູ່ເຮືອນຢູ່ຊານໝົດແລ້ວ ຕູມຜ້າແລ້ວພີ່ນ້ອງ ມັນໜາວເນາະ. 4 ໂມງເຄິ່ງ 5 ໂມງຫຍັງກັນແລ້ວນະ ສະດວກສະບາຍ. ອັນນ້ຳລິນນີ້ແຫຼະພີ່ນ້ອງ ມາຈາກພູເຂົາເນາະ ນີ້ເນາະ. ນ້ຳລິນມາຈາກພູເຂົາເນາະ. ນີ້ແຫຼະຄືບັນຍາກາດ ທົ່ງນາເຂົາເຈົ້າກໍຕິດກັບໝູ່ບ້ານເລີຍ ເຮັດນາກໍສະດວກສະບາຍກັບນ້ຳລິນແຫຼະ ມາຈາກພູເຂົາ. ໂອ້ ງາມອີ່ຫຼີພີ່ນ້ອງ. ມັດກ້າເຂົາເຈົ້ານີ້ມັດສ່ຳແຫນນີ້ເດ້ ມີເຍີໄປເລີຍພີ່ນ້ອງ. ນີ້ເຮືອນເຂົາເຈົ້າຈະຕໍ່ກັນແບບນີ້ເນາະ. ແຕ່ວ່າຄົນລະຄອບຄົວເດ້ ຖ້າໄດ້ຄອບໄດ້ຄົວແລ້ວຈະແຍກເນາະ. ໝູ່ບ້ານນີ້ເປັນໝູ່ບ້ານໜຶ່ງທີ່ໜ້າທ່ຽວຊົມ. ໂອ້ ເຂົາເຈົ້າຂົ້ວງົວພີ່ນ້ອງເນາະ. ຖືວ່າອາຫານເກີດແລ້ວມື້ນີ້. ໂອ້ຍ ພີ່ນ້ອງ ຂົ້ວຊີ້ນຂາຍບໍ່ ລາວເຮັດເດີນະ. ແບ່ງພູດກັນເລີຍເນາະ. ພູດເທົ່າໃດເຂົາເຮັດນີ້? ແສນໜຶ່ງ. ເຕີ ອາຫານເກີດພີ່ນ້ອງເອີຍເນາະ ມາເຫັນໃນໝູ່ບ້ານເຂົາເຈົ້ານະ. ຫຼາຍຄູ່ຫຼາຍຄົນນີ້ ໜາວໆ ແນວນີ້ ເຂົາເຈົ້າຍັງອາບນ້ຳໄດ້ເດ້ພີ່ນ້ອງ. ຖ້າບ່ອນອື່ນມານີ້ບໍ່ໄດ້ແນ່ນອນ ມັນໜາວນະ ໜາວແຮງໆ ປານນີ້ເນາະ. ມາແຕ່ອາບນ້ຳບໍ່ນີ້? ໂຫ ໜາວໆ ນີ້ກໍອາບໄດ້ເນາະ. ໄດ້. ປາດເທີ ເລິກລາວອາບໄດ້ເສີຍເດ້ພີ່ນ້ອງ. ອາກາດໜາວໆ ນີ້ ປະມານ 12 13 ອົງສາແລ້ວພີ່ນ້ອງ. ອາກາດ 4 ໂມງແລງ 5 ໂມງແລງ ມື້ນີ້ນີ້ບໍ່ເຫັນດວງຕາເວັນໝົດມື້ເລີຍພີ່ນ້ອງ. ເນື່ອງຈາກວ່າມັນໜາວເນາະ ຝົນຕົກພ້ອມ ມື້ນີ້ຝົນພອຍພ້ອມເນາະ ໃນຍາມສວາຍໆ ຕັ້ງແຕ່ມື້ເຊົ້າພຸ້ນມານີ້. ພີ່ນ້ອງເຂົາເຈົ້ານີ້ຂຶ້ນມາແຕ່ນາແຊງແລ້ວ ກໍໄດ້ແນວກິນນັ້ນຄືເຂົາຫຸ້ມງົວກິນເນາະ. ໄປພີ່ນ້ອງເອີຍ ນີ້ກະຕຸກນີ້ເນາະ ກະຕຸກນີ້ໄດ້ປະໂຫຍດໄດ໋ພີ່ນ້ອງ. ກະຕຸກນ້ຳມັນເຄື່ອງອີ່ຫຍັງຕ່າງໆ ນີ້ເນາະ ເຂົາເອົາໄວ້ໃສ່ຕຸກນ້ຳ ເອົາໄວ້ໃສ່ຕຸກນ້ຳເດ້ ໄວ້ໃສ່ນ້ຳກິນໄປໄຮ່ໄປສວນ ຫຼືວ່າມານຳເຕົ້າເນາະ. ອັນນີ້ເຂົາກະກຽມວິດນີ້ ຫ້ອງນ້ຳເຂົາເຈົ້າບໍ່ສູ້ໄດ້ເດ້ ໝູ່ບ້ານນີ້ພີ່ນ້ອງ ຖືວ່າຍັງລຳບາກຂາດເຂີນເນາະ. ເຮັດກະແບບຈັກຊິຊ່ອຍໃຜດີນະ ຄັນວ່າລາວຊ່ອຍເນາະນີ້ເນາະ. ແຊວໆ ຢູ່ພີ່ນ້ອງ ໃນບັນຍາກາດ. ອາກາດໜາວເຢັນພີ່ນ້ອງເອີຍ. ບ້ານສວນ ໂອ້ຍ ອາກາດໜາວເນາະ. ບ້ານເຈົ້າອາກາດໜາວເຢັນຄັກອີ່ຫຼີ. ໂອ້ ໜາວພີ່ນ້ອງເອີຍ ຄືເຫັນນີ້ແຫຼະເນາະ. ສ່ວນຫຼາຍເຂົາເຈົ້າຈະຢູ່ໃນເຮືອນໝົດແລ້ວ ຈັກຊິຖາມຜູ້ໃດເນາະ. ນີ້ແຫຼະຄືພາບບັນຍາກາດໃນບ້ານເຂົາເຈົ້າເນາະ ເຕັມໄປດ້ວຍທຳມະຊາດທີ່ງົດງາມພີ່ນ້ອງເອີຍ. ໜາວ ຜູ້ໃດກໍໜາວ ກອດເສື້ອຜ້ານີ້ ເບິ່ງແມ່ເຖົ້ານີ້ ແລ້ວກໍລາວໜາວນີ້ເນາະ ຄືຊິແມ່ນຂຶ້ນມາແຕ່ດຳນາ. ຂຶ້ນມາແຕ່ດຳນາ ໜາວແຮງເນາະແມ່ເຖົ້າເນາະ. ໂອ້ຍ ມາແຕ່ຊິເລີນີ້ນະ ເປາະຊິເລີນີ້. ດຳນາ. ລາວໜາວແຮງແລ້ວ ແມ່ເຖົ້າແມ່ຕູ້ລາວໜາວແຮງແລ້ວ. ອາກາດໜາວເຢັນນີ້ ທໍ່ນ້ຳທໍ່ໃນສະດວກສະບາຍພີ່ນ້ອງເນາະ. ໂອ້ ນີ້ພີ່ນ້ອງ ໂອ້ ເປັນເລີເນາະພີ່ນ້ອງນະ ເຮືອນເຂົາເຈົ້າໄດ໋ນີ້ນະ ເຮືອນເຂົາເຈົ້າໄດ໋ນີ້ ໂຕນີ້ເນາະ ມຸງດ້ວຍໃບຕອງຄໍນະ ເຂົາເລີ່ມປະແລ້ວພີ່ນ້ອງເນາະ ເນື່ອງຈາກມັນຮ້າງແຮງເນາະ ໄດ້ພີ່ນ້ອງເອີຍ ເປັນໝູ່ບ້ານທີ່ຫຼັງບໍ່ໃຫຍ່ ຫຼັງເລັກໆນ້ອຍໆ ທຳຈາກເປັນເຮືອນບູຮານແທ້ໆ ພີ່ນ້ອງ ຍັງໃຫ້ເບິ່ງໄດ້ຊົມຢູ່ເນາະ ຄືເຫັນນັ້ນແຫຼະ ພາບບັນຍາກາດ ເຮືອນຫຼັງນີ້ກໍຍັງບໍ່ໄດ້ໄຟຟ້ານະ ໃຊ້ແຜ່ນສາກໂຊລາເຊວຊົ່ວຄາວໄປເນາະ ພໍໄດ້ໄຕ່ເລັກໆນ້ອຍໆໄປແບບນີ້ເດ້ພີ່ນ້ອງເອີຍເນາະ. ລຽບແຄມພູເຂົານີ້ເນາະ ຄືເຫັນນີ້ແຫຼະ ເຂົາເຈົ້າດຳນາຍາມແລງໆນີ້ເນາະ ດຳນາຂຶ້ນມາແລ້ວກໍຜິງໄຟພີ່ນ້ອງ ທາງນັ້ນກໍໂດນນັ້ນເລົາໄຮ່ເຮັດເຊັ່ນແຫຼະ ແຊວໆຢູ່ພີ່ນ້ອງ ຄວາມສະດວກສະບາຍຂອງໝູ່ບ້ານເຂົາເຈົ້າຄືເຫັນແຫຼະເນາະ ນ້ຳໂຕນທາດໆໆ ຕະຫຼອດ 24 ຊົ່ວໂມງ ທັງກິນ ທັງອາບ ທັງໃຊ້ ໃນບ່ອນດຽວກັນເລີຍເດ້ພີ່ນ້ອງເອີຍ ນີ້ເນາະ ບໍ່ວ່າຊິມາຝົນເພາະຝົນຟ້າ ສະດວກສະບາຍ ໄດ້ໝົດທຸກຢ່າງເລີຍ ສະດວກສະບາຍນຳລຳທານເນາະ ບັນຍາກາດໃນຍາມແລງໆ ພີ່ນ້ອງ ຍາມເຊົ້າກໍຄືກັນ ຍາມທ່ຽງກໍຄືກັນເນາະ ໝູ່ບ້ານນີ້ຈະເປັນອັນສາມມື້ແດດແປດມື້ຝົນເນາະ ລະດູຝົນຈະຫຼາຍ ນີ້ເຮືອນເຂົາເຈົ້ານີ້ຕິດກັນເລີຍພີ່ນ້ອງ ປັດຊວນຜູ້ສາວ ເອົ້າ ໄປຢູ່ຊິເລີນະ ຕົກຊານເດ້ນະ ເຂົາຂີ້ອາຍນະພີ່ນ້ອງເນາະ ໂອ້ ພີ່ນ້ອງ ເກືອບວ່າຄູ່ບ້ານມີນ້ຳລິນເດ້ ເຂົາເຈົ້າໄລ່ງົວມາແລງແລ້ວພີ່ນ້ອງ ຍາມຄ່ຳໆເນາະ 4 5 ໂມງແລງແລ້ວ ໄລ່ງົວເມືອແລງ ແຊວໆເນາະ ຊ່ວງນີ້ກະບາງບ້ານກະງົວເຂົາເປັນອັນນັ້ນນະພີ່ນ້ອງ ຜູ້ເລີມີວິທີແກ້ໄຂກໍຊ່ວຍບອກແດ່ເນາະ ອັນມັນເປັນອັນປາເປີຍລົງເລັບອີ່ຫຍັງຕ່າງໆນີ້ນະ ງົວນີ້ເນາະ ເຮັດໃຫ້ມັນບໍ່ສະບາຍ ຕ້ອງໄດ້ປົວ ເລັບມັນເຈັບເລັບມັນເນາະ ຫຼືວ່າເປັນປາເປີຍນະ ສ່ວນຫຼາຍກໍເຂົາໃສ່ສົ້ມໃສ່ຕົ້ມຢາສະໝຸນໄພຫຍັງຕ່າງໆແຫຼະ ແຕ່ມັນກໍບໍ່ດີເນາະພີ່ນ້ອງເນາະ ດັ່ງທີ່ພີ່ນ້ອງເຫັນນັ້ນແຫຼະ ໄດ ມັນໜາວແຮງ ໃຜກໍຂຶ້ນມາແຕ່ໜ້າແຊງ ແລ້ວກໍອາບນ້ຳອາບໃນ ເຂົ້າໄປບ່ອນນອນໃຜບ່ອນນອນມັນແຫຼະພີ່ນ້ອງເນາະ. ເປັດຫຼາຍເລີຍ ບໍ່ໄດ້ຈະຂາຍບໍ່? ວ່າບໍ່ໄດ້ຈະຂາຍເປັດບໍ່? ເປັດບໍ່ໄດ້ຈະຂາຍບໍ່? ເປັດທີ່ເຈົ້າເອີ້ນນັ້ນເລີຍ ເປັດນະ ເອົາເປັດເພິ່ນຍາມໆຢູ່ ບໍ່ຂາຍບໍ່? ຮະ? ມີເປັດ ເປັດເຂົາບໍ່ນັ້ນຊະ? ແມ່ນ ຍາມໆພຸ້ນໃດ ອັນຍາມໆນັ້ນໃດ ເປັດເຂົາທັງໝົດ. ອໍ ມີບໍ່ຢາກຂາຍແລ້ວກໍຢ່າ ຢ້ານວ່າຢາກຂາຍ ເຊີເຂົ້າມາເບິ່ງ ຄັນວ່າຢາກຂາຍວ່າ ໃຫ້ຂ້ອຍພັກໃນໂຮງຮຽນນີ້ເດ້. ດຳນາແຊງບໍ່ແລ້ວລະ ຈະແລ້ວລະ? ແລ້ວແລ້ວ. ອັນນີ້ບໍ່ ຄືໆນີ້ໂລດ. ຍັງສອງເຮີເນາະ ຈັ່ງໃດກໍແລ້ວແຫຼະເນາະ. ໂອ້ ຄືບໍ່ຫາຜູ້ບ່າວມາດຳຊ່ອຍ? ບໍ່ມີ ບໍ່ມີ. ໂອ້ ເຮືອນຜູ້ສາວເດ້ນີ້ພີ່ນ້ອງເນາະ ເຮືອນຜູ້ສາວ. ໂອ້ ອາກາດໜາວ ເຈົ້າບໍ່ໜາວບໍ່ ຄືນຸ່ງເສື້ອແຂນສັ້ນນະ? ໜາວແຫຼະເນາະ. ໜາວຄືດຽວບໍ່? ໜາວແຫຼະ. ຫາກະຂຶ້ນມາແຕ່ດຳນາເນາະ. ໂອ້ຍ ອາກາດໜາວພີ່ນ້ອງເອີຍ. ບັນຍາກາດບ້ານລາວນີ້ໜາວອີ່ຫຼີເນາະ. ໂອ້ ຈັກຊິຫາຢູ່ຫາກິນແນວເລີ ມັນໜາວແຮງເນາະ ບ້ານເຈົ້າເນາະ. ແມ່ນແລ້ວ. ບ້ານຜູ້ສາວງາມນີ້ໜາວ. ຍາມໜາວກໍບໍ່ໄດ້ໄປຫາກິນເດ້ເນາະ. ຢູ່ເຮືອນນະ. ຍັງເປັນຜູ້ສາວຢູ່ບໍ່ເຈົ້າ? ແມ່ນ ຍັງເປັນຜູ້ສາວຢູ່. ຍັງໂສດຢູ່ເນາະ. ຊື່ແນວເລີແຫຼະ? ຊື່ນາງອາ. ສາວອາ. ແມ່ນ. ນ້ອງເນາະ ລາວຢູ່ແຕ່ເທິງພຸ້ນນະ. ອາກາດໜາວເຢັນ ຜູ້ເລີກໍຢູ່ແຕ່ເຮືອນເນາະ. ວ້າ ຜູ້ເລີຊານຍັງແຊວໆຢູ່ໃນລຸ່ມນີ້ນະ. ແບ່ງເຂົ້າຄົມກິນ. ຜູ້ເລີນີ້ແມ່ເຖົ້າບໍ່ນີ້ຂຶ້ນມານີ້? ນີ້ແມ່ເຖົ້າບໍ່? ໂອ້ ແມ່ເຖົ້າລາວໄດ໋ພີ່ນ້ອງເອີຍ. ໂອ້ ເປັດລາວວ່າເປັດພີ່ນ້ອງ ບໍ່ແມ່ນເປັດລາວໃດ໋ພີ່ນ້ອງ ຫຍາບໆເນາະ ຫຼາຍບັນຍາກາດ ໂອ້ ບັນຍາກາດຄຶມໆ ຊິຄຶມໆນີ້ແຫຼະເນາະ ໃນໝູ່ບ້ານເຂົາເຈົ້ານະ ເຮັດໃຫ້ອາກາດໜາວເຢັນເນາະ ຄືເວົ້ານັ້ນແຫຼະ ບ້ານລາວນີ້ເຕັມໄປດ້ວຍທຳມະຊາດທີ່ສວຍສົດງົດງາມ ສຸດອະລັງການ ພູເຂົາອ້ອມຮອບ ໃຜໄດ້ມາສຳຜັດ ໄດ້ມາເບິ່ງມາຊົມ ມ່ວນຄັກໃນຈິດໃນໃຈພີ່ນ້ອງພຸ້ນ ອັນນັ້ນເຂົາຊັກເສື້ອຜ້າຢູ່ເນາະ ໂອ້ ພີ່ນ້ອງເອີຍ ແຕ່ວ່າອາກາດນີ້ຕິ ມັນເຢັນແທ້ໆເດ້ ເຢັນຂະໜາດອາກາດນີ້ ຕ້ອງໄດ້ຜິງໄຟ ຫຼືວ່າຕຸ້ມຜ້າຫົ່ມເລີຍທຸກຄົນ ຜູ້ເລີ່ມມານີ້ຕຽມເສື້ອກັນໜາວຄັກໆ ຊຸດກັນຝົນຄັກໆເນາະ ຜູ້ສາວກໍໄປແວບໆ ພີ່ນ້ອງ ບໍ່ຮູ້ຮອດຊື່ຊ້ຳເນາະ ຈັກຊື່ເລີຍຊ້ຳ ໄປແລ້ວ ເພິ່ນໄປແລ້ວພີ່ນ້ອງເອີຍ ໄດ້ອາຫານມື້ນີ້ເນາະ ມາໃຫ້ພີ່ນ້ອງ ເມື່ອຍແຕ່ດຳໄຮ່ດຳນາເນາະ ຍາມນີ້ກໍເຮັດນາ ນາພັດລະດູໜາວຊ້ຳຍາກແລ້ວຊ່ວງນີ້ ໂອ້ ອັນນີ້ບໍ່ຮູ້ວ່າມັນແມ່ນຫຍັງນະພີ່ນ້ອງເນາະ ບັງຈອງບໍ່ ຫຼືແນວໃດ ເຂົາເອົາມານຳໃຊ້ເນາະ ຫາກໍເພິ່ງເຄີຍເຫັນນະພີ່ນ້ອງນະ ນີ້ຄຸນປະໂຫຍດໃນການໄດ້ນ້ຳລິນພີ່ນ້ອງເນາະ ຈະມາຊັກເຄື່ອງຊັກຂອງ ອາບນ້ຳອາບໃນ ໃຊ້ສອຍສະດວກສະບາຍ ໄຫຼຕະຫຼອດ 24 ຊົ່ວໂມງ ນ້ຳນີ້ຕໍ່ນ້ຳລິນມາຈາກພູເຂົາພຸ້ນເນາະ ໝູ່ບ້ານເຂດນີ້ສ່ວນຫຼາຍຈະໄດ້ເກືອບວ່າຄູ່ບ້ານເລີຍພີ່ນ້ອງເນາະ ນີ້ແຫຼະຄວາມສະດວກສະບາຍເນາະ ມີນ້ຳລຳທານຖືວ່າອຸດົມສົມບູນນະ ທັງພູຜາປ່າເຂົາເນາະ ໄອ້ພີ່ນ້ອງເອີຍ ແຕ່ວ່າບໍ່ຄັກແຕ່ອາກາດນີ້ແຫຼະໜາວເຢັນເນາະ ເໝາະກັບການປູກກາເຟຫຍັງຕ່າງໆນະພີ່ນ້ອງນະ ນີ້ບັນຍາກາດເຕັມໄປດ້ວຍ ຝົນກໍເລີ່ມມາອີກແລ້ວນີ້ ຍິບແລ້ວພີ່ນ້ອງ ພອຍແລ້ວເນາະ ນີ້ຄືອາກາດທີ່ໜາວເຢັນໃນເຂດຊາຍແດນລາວຫວຽດນາມເນາະ ນີ້ເຮືອນເຂົາເຈົ້າຕັ້ງໄວ້ນີ້ເລີຍພີ່ນ້ອງເນາະ ຕອນນີ້ຈະເປັນເລີ່ມເປັນເຮືອນຮ້າງແລ້ວພີ່ນ້ອງ ອັນນີ້ກໍເປັນຫຼັງຄາທີ່ໃຫຍ່ພໍສົມຄວນເນາະ ຊ່ຳນີ້ຖືວ່າໃຫຍ່ແລ້ວໃດ໋ພີ່ນ້ອງ ໝູ່ບ້ານນີ້ເນາະ ເຮືອນຫຼັງຄາໄດ້ຫຼັງຄາຊ່ຳນີ້ເນາະ ບາງເຮືອນກໍຍັງມຸງອັນໃບຕອງຄໍຢູ່ພີ່ນ້ອງ ມຸງໃບຕອງຄໍຢູ່ໃດ໋ ຕັ້ງຢູ່ໃນລຸ່ມຕີນພູຕີນຜາເນາະ ຝົນຕົກແລ້ວພີ່ນ້ອງ ບາດນີ້ ນີ້ແຫຼະຄືອາກາດ ຫຼືວ່າທຳມະຊາດເຂດນີ້ເນາະ ຍັງອຸດົມສົມບູນ ນ້ຳກໍໃຊ້ໄດ້ສະດວກສະບາຍ ໄດ້ພີ່ນ້ອງເອີຍ ອາກາດໜາວເຢັນຄືເວົ້າແຫຼະເນາະ ໂອ້ ເບິ່ງໝູເຂົາເຈົ້າຕຸ້ຍຜີອຸຍລຸຍຢູ່ພີ່ນ້ອງເອີຍ ປາດເດີ ຕຸ້ຍຄັກອຸຍລຸຍຢູ່ໝູ່ບ້ານເນາະ ກິນໝາກຫຸ່ງ ໂອ້ ພີ່ນ້ອງເນາະ ເຮືອນເຂົາເຈົ້າຢູ່ແຕ່ເທິງພູພຸ້ນ ຢູ່ສັນພູພຸ້ນພີ່ນ້ອງເນາະ ລົດຈັກລົດມໍເຕີໄຊນີ້ຂຶ້ນບໍ່ໄດ້ເລີຍ ໄດ້ແຕ່ຍ່າງຂຶ້ນເນາະ ເທິງພຸ້ນພີ່ນ້ອງ ປັກສູງໆເນາະ ເພາະວ່າເຂົາເຈົ້າກໍເຮັດເສັ້ນທາງຂຶ້ນຢູ່ ແຕ່ວ່າມັນອັນນັ້ນເນາະ ນ້ຳເຊາະ ເວລາຝົນຕົກເຮັດໃຫ້ມັນເພພັງ ໂອ້ ຂຶ້ນຢູ່ແຕ່ເທິງພຸ້ນ ຫຼັງນ້ອຍໆເລັກໆນະ ບ້ານເຂົາເຈົ້າເປັນບ້ານທີ່ຫຼັງຄາບໍ່ໃຫຍ່ພີ່ນ້ອງ ແຖວລຸ່ມນີ້ເນາະ ໂອ້ ລົງຢູ່ແຕ່ລຸ່ມພຸ້ນ ດົນໆຈະມີລົດຈັກຜ່ານກາຍ ມີລົດແທັກເຕີເນາະ ລົດຟອດ ມາຈອດ ມາແຕ່ ຊິແມ່ນມາແຕ່ທາງຫວຽດນາມເນາະ ໄດ້ພີ່ນ້ອງເອີຍເນາະ ເຂົາເຈົ້າຫິວນ້ຳຂຶ້ນມາກິນນັ້ນນະພີ່ນ້ອງ ພາລົງເອົານ້ຳຢູ່ລຸ່ມພຸ້ນບໍ່ນີ້ ໂອ້ ປີນພູຂຶ້ນມາເນາະ ເພື່ອຊິຮອດ ໂອ້ຍ ພີ່ນ້ອງ ຈົນໄດ້ເຊົາເມື່ອຍ ມັນໄກ ນີ້ແຫຼະ ແຕ່ກໍສະດວກສະບາຍເນາະ ນຳບັນຍາກາດທີ່ສວຍສົດງົດງາມເນາະ ພາບທຳມະຊາດນີ້ແຫຼະງາມຫຼາຍພີ່ນ້ອງເນາະ ບົນພູເຂົາອະລັງການເນາະ. ນີ້ແຫຼະຄືພາບບັນຍາກາດທີ່ງົດງາມ ແລະກໍດີທີ່ສຸດເນາະ. ບ້ານສວນ ສະບາຍດີ. ເປາະຈະແລະ ເປາະເລີຍ ເມີແລ້ວພີ່ນ້ອງເອີຍ. ອາດໃສເນາະ ໄປຖາມລາວນະ ເພາະວ່າຮູ້ພາສາເຂົາເຈົ້າກໍເລັກໆນ້ອຍໆ. ໄດ້ພີ່ນ້ອງເອີຍ ພໍໄດ້ຮູ້ຢູ່ ແຕ່ເລັກໆນ້ອຍໆ ສືບສານພາສາເຂົາໄປນຳເນາະ. ໂອ້ ທາງໃນຫົນທາງໃນທີ່ຂ້າພະເຈົ້າຢູ່ນະ ລົງພຸ້ນ ລົງລຸ່ມພຸ້ນ ພຸ້ນເນາະ. ໝູ່ບ້ານນີ້ຢູ່ໃນອັນຕີນພູເຂົາກໍມີພີ່ນ້ອງເນາະ. ນີ້ຄືທຳມະຊາດ ປັ້ນແຕ່ງໄວ້ບົນພູເຂົານີ້ ເຮັດໃຫ້ພີ່ນ້ອງໄດ້ມາທ່ຽວມາຊົມໃນບັນຍາກາດ ແລະກະທຳມະຊາດທີ່ສວຍສົດງົດງາມເນາະ. ເຮັດໃຫ້ຕິດອົກຕິດໃຈໄດ໋ພີ່ນ້ອງເອີຍ. ຖ້າໃຜໄດ້ມາເບິ່ງ ໄດ້ມາສຳຜັດໂຕຈິງເນາະ ໄດ້ທີ່ໝູ່ບ້ານແຫ່ງນີ້ ບ້ານຂຸມ ໝູ່ບ້ານສົບຫຼູເນາະ ເມືອງເຊໂປນ ແຂວງສະຫວັນນະເຂດ ຕິດກັບຊາຍແດນ ໃກ້ຊາຍແດນລາວຫວຽດນາມເນາະ. ໄດ້ພີ່ນ້ອງເອີຍ ອາຊີບຫຼັກໆເຂົາເຈົ້າກໍຄືການເຮັດນາເນາະ ນາປີ ນາແຊງ ນາປີສ່ວນຫຼາຍນ້ຳຈະຖ້ວມໄດ໋ພີ່ນ້ອງ. ໂອ້ ຂຽນຈັກສັນຍະລັກອີ່ຫຍັງພີ່ນ້ອງ ອັນນີ້ເພິ່ນສີດກໍໄດ້ເນາະ ກ້ອນຂີ້ຫີນເນາະ. ເຮັດນາປີນາແຊງ ແຕ່ນາປີນະນ້ຳຈະຖ້ວມບໍ່ຄ່ອຍໄດ້ຫຼາຍເນາະ. ບ້ານນີ້ກະເກົ່າແກ່ ແລະມີຕົ້ນພ້າວພີ່ນ້ອງເອີຍ ເປັນຊົນເຜົ່າບູລູເນາະ ຊົນເຜົ່າຕີ. ເວົ້າພາສາຫວຽດນາມໄດ້ເນາະ ສະດວກສະບາຍ. ການໃຊ້ເງິນກໍໃຊ້ທັງເງິນດົງ ແລະເງິນກີບເນາະ. ໄດ້ພີ່ນ້ອງເອີຍ ຂ້າງນີ້ກໍຈະເປັນເນີນພູເຂົາຂຶ້ນໄປເລື້ອຍໆເນາະ ສະດວກສະບາຍໃນການໄປມາໃນລະດູແລ້ງເດີພີ່ນ້ອງເດີ. ຖ້າລະດູຝົນກະຢ້ານມີນ້ຳເຊາະນ້ຳເຈີນເນາະ. ອູ້ ລົດຟອດພີ່ນ້ອງ ເຂົາເຈົ້າມາແປງດອນ ເຂົາຊິຕັ້ງຖິ່ນຖານບ້ານເຮືອນເນາະ. ມານຳລົດຟອດນະບໍ່? ຈັ່ງໃດກໍເມືອແລ້ວນີ້ ນອນຢູ່ໃສມື້ແລງ? ໂອ້ ສົມສະຫຼູໃກ້ໆນີ້ເນາະ ບໍ່ໄກປານໃດ. ບໍ່ໄກປານໃດ ບໍ່ໄກປານໃດ. ມາແຕ່ຊິເລີ ມາແຕ່ຫວຽດນາມພຸ້ນບໍ່? ໂດຍ ມາແຕ່ກົກໝາກ. ກົກໝາກ. ໂອ້ ຜູ້ໄປທາງຜູ້ ເອາະໃສ່ລະໂກກໍໄດ້ເນາະ ໄປທາງກົກໝາກເນາະ. ໄດ້ ທາງພີ້ກໍໄດ້ບໍ່? ທາງພີ້ໄດ້ ຕ້ອງຂ້າມເຊ. ໂອ້ ຕ້ອງໄດ້ຂ້າມເຊໄປທາງນີ້ເນາະ. ຍາກແລ້ວລົດຈັກ. ແລ້ວມາຢູ່ພີ້? ຢູ່ຊຽງຕູບນີ້ລະຫຼາຍປີແລ້ວ. ຊິຖືວ່າສະດວກສະບາຍເນາະ ເວົ້າພາສາຫວຽດນາມ ເວົ້າພາສາເຮົານີ້ສະບາຍ. ຢູ່ຫວຽດນາມກໍເວົ້າຫວຽດນາມ ຢູ່ລາວກໍເວົ້າລາວ ແບບນັ້ນໂລດ. ສະບາຍເລີຍເນາະ ເຈົ້າເປັນຫຼາຍພາສາເນາະ. ຮຽນພາສາລາວຈົບ ມ.6 ແລ້ວ. ຈົບ ມ.6 ກໍຕໍ່ ມ.7 ຢູ່ເຊໂປນ ກໍບໍ່ມີເງິນ ພໍ່ແມ່ກໍບໍ່ມີເງິນກໍອອກ. ຈຳເປັນໄດ້ອອກເນາະ. ຖືກ ມີເງິນຕໍ່ ແມ່ນ ຄວາມທຸກຄວາມຍາກກໍອອກ ແບບ ກັບມັນໄກ. ໂອ້ ປົກກະຕິໄກອີ່ຫຼີ ມາຮອດພີ້ ບໍ່ໄດ້ນອນຄືນ ກັບບໍ່ໄດ້. ບໍ່ໄກປານໃດ ຍ້ອນພໍ່ແມ່ບໍ່ມີເງິນ ແນວວ່າມີເງິນກໍຮຽນຢູ່. ຍາກນຳຕົວນັ້ນເນາະ. ໂດຍ ສູ້ໆກັນໄປ ໃຫ້ກຳລັງໃຈແຫຼະ. ກໍພາສາອັງກິດກໍບໍ່ຮູ້ຫຍັງ.